ສະບາຍດີເດີພໍ່ແມ່ພີ່ນ້ອງທາງຝັ່ງລາວ, ຝັ່ງໄທ ແລະ ຕ່າງປະເທດ. ຕອນນີ້ກໍເປັນເວລາພັກທ່ຽງຂອງນົງນ້ອຍເນາະ, ຫຼັງຈາກທີ່ນົງນ້ອຍທຳງານມາປະມານ 10 ວັນແລ້ວພີ່ນ້ອງ. ຮູ້ສຶກວ່າກໍແຮັບປີພີ່ນ້ອງ, ກໍຖືວ່າມີຄວາມສຸກດີເນາະ. ແຕ່ວ່າແຕ່ລະມື້ແຕ່ລະເວັນນົງນ້ອຍກະໜີບໍ່ພົ້ນຄວາມຄິດຕົວເອງພີ່ນ້ອງ, ໜີບໍ່ພົ້ນຄວາມຄິດຕົວເອງ ກໍຄືແຕ່ລະມື້ນະ ຄິດນຳແຕ່ຄອບຄົວເນາະ, ຄິດນຳແຕ່ແບບ ຄິດນຳແມ່ ຄິດນຳເອື້ອຍພີ່ນ້ອງເອີຍ ຢູ່ທາງບ້ານ. ສະໝອງແຕ່ລະມື້ນີ້ ໃຊ້ທັງໃນທາງເຮັດວຽກ ແລ້ວກະໃຊ້ກັບການແບບວ່າເປັນຫ່ວງຄອບຄົວນຳເນາະພີ່ນ້ອງ. ນົງນ້ອຍກະປັບສະພາບໄດ້ 100 ເປີເຊັນແລ້ວໄດ໋ພີ່ນ້ອງ ມື້ນີ້ເນາະ ທີ່ເຮົາໃຊ້ຊີວິດມາ ກະຖືວ່າບໍ່ແມ່ນຊິເຂົ້າທິດທີສາມແລ້ວບໍພີ່ນ້ອງເອີຍເນາະ. ນົງນ້ອຍຊິມາເວົ້າເລື່ອງທີ່ພີ່ນ້ອງ FC ຂ້ອງຄາໃຈເນາະ ວ່າເພິ່ນເວົ້າວ່າເປັນຫຍັງນົງນ້ອຍຄືບໍ່ຫາເຮັດວຽກຢູ່ແຖວບ້ານ ຢູ່ແຖວລາວເຮົາເນາະ. ຄືນົງນ້ອຍຢາກເວົ້າແບບນີ້ພີ່ນ້ອງ, ນົງນ້ອຍນະ ເປັນບຸກຄົນທີ່ໄມ່ສາມາດທຳງານຢູ່ທີ່ປະເທດລາວໄດ້ ພີ່ນ້ອງເອີຍເນາະ. ນົງນ້ອຍເອງເນາະ ໄດ້ຮຽນຕັ້ງແຕ່ ປ.1 ຮອດ ມ.4 ພີ່ນ້ອງເນາະ. ຄືວ່າທາງຄອບຄົວເຮົາກະທຸກຍາກລຳບາກພີ່ນ້ອງເອີຍເນາະ. ທີ່ຈິງນະແມ່ເພິ່ນຢາກໃຫ້ນົງນ້ອຍນະອອກໂຮງຮຽນຕັ້ງແຕ່ຢູ່ ມ.2 ເພາະວ່າແມ່ເພິ່ນບໍ່ມີເງິນສົ່ງພີ່ນ້ອງເອີຍ. ນົງນ້ອຍກະເວົ້າວ່າບໍ່ມີເງິນສົ່ງກໍບໍ່ເປັນຫຍັງເນາະ, ນົງນ້ອຍຢາກຮຽນພີ່ນ້ອງ. ໄດ້ເງິນໄປໂຮງຮຽນມື້ລະ 10 ບາດເນາະ, ບາງມື້ກໍບໍ່ໄດ້ພີ່ນ້ອງ ເພາະວ່າແມ່ເພິ່ນກໍບໍ່ມີເນາະ. ນົງນ້ອຍກໍຕັ້ງໃຈວ່າຢາກຮຽນໃຫ້ຈົບ ມ.4 ເພື່ອທີ່ເຮົາຊິໄດ້ມີຄວາມຮູ້ເນາະ ແລະກະອ່ານອອກຂຽນເປັນ, ບໍ່ວ່າເຮົາຈະໄປທາງໃດ ເຮົາກະສາມາດອ່ານອອກ ແລະກະສາມາດພູດຄຸຍໄດ້ເນາະພີ່ນ້ອງ. ຄືນົງນ້ອຍກໍຮຽນຈົບ ມ.4 ເນາະ, ຫຼັງຈາກທີ່ພໍ່ເສຍ ນົງນ້ອຍກໍຕັດສິນໃຈອອກໂຮງຮຽນເນາະ, ເພາະວ່າເຮົາ ເພາະວ່າເສຍເສົາຫຼັກຂອງຄອບຄົວນະພີ່ນ້ອງ. ຫຼັງຈາກທີ່ນົງນ້ອຍຈົບ ມ.4 ຮຽບຮ້ອຍເນາະ, ບໍ່ວ່າຈະເປັນໃບປະກາດທີ່ນົງນ້ອຍຈົບ ປ.5 ຫຼືວ່າຈະເປັນໃບປະກາດທີ່ນົງນ້ອຍຈົບ ປ.4 ເນາະ, ແລະກະນົງນ້ອຍນະເຄີຍໄປເສັງນັກຮຽນເກັ່ງນຳພີ່ນ້ອງຕອນຢູ່ ປ.5 ເນາະ. ແລະກະຫຼັງຈາກທີ່ຈົບມາ ນົງນ້ອຍກະໄດ້ເບິດທຸກຢ່າງພີ່ນ້ອງ, ໄດ້ໃບປະກາດ, ໃບປະກາດນົງນ້ອຍມີສອງໃບເນາະ, ຈະມີ ປ.5 ແລະກະ ມ.4 ເນາະ. ປົກກະຕິແລ້ວຖ້າເຮົາຮຽນຈົບ ມ.7 ເຮົາກະຊິໄດ້ໃບປະກາດ ມ.7 ນຳເນາະ. ທຳອິດນົງນ້ອຍກໍຄິດວ່ານົງນ້ອຍກະຊິໄປສະໝັກຢູ່ແຖວເຊເວັ່ນເນາະພີ່ນ້ອງ, ຢູ່ແຖວລາວເຮົາເນາະ. ບາດແລ້ວແຫຼະ ຄຶດມື້ຂຶ້ນອີກທີແລ້ວ ນົງນ້ອຍນະ ໄດ້ເສຍໃບປະກາດທັງສອງນັ້ນໄປແລ້ວພີ່ນ້ອງເອີຍ. ແລະກະອີ່ຫຍັງຕ່າງໆທີ່ກ່ຽວກັບການທີ່ເພິ່ນຮັບເຂົ້າເຮັດວຽກເນາະ, ກໍຄືເປັນພວກເອກະສານການຮຽນຂອງເຮົານະ, ຄືນົງນ້ອຍນະ ທຳຫາຍເບິດເລີຍພີ່ນ້ອງ. ກະຫາຍກໍຄືຕອນນັ້ນເນາະ ນົງນ້ອຍຢູ່ເຮືອນຫຼັງທີ່ເປັນເຮືອນໄມ້ເນາະພີ່ນ້ອງ. ພີ່ນ້ອງ FC ທີ່ເພິ່ນຕິດຕາມມາດົນ ເພິ່ນກໍຄືຊິຮູ້ວ່ານົງນ້ອຍນະ ໄດ້ອາໄສຢູ່ເຮືອນໄມ້ເນາະ, ຄອບຄົວນົງນ້ອຍ ກ່ອນທີ່ນົງນ້ອຍຊິໄດ້ເຮືອນຫຼັງປັດຈຸບັນນີ້ມາເນາະ, ຢູ່ເຮືອນໄມ້ ແລະ ເຮືອນໄມ້ຫຼັງນັ້ນແຫຼະ ມີປວກຈຳນວນຫຼາຍພີ່ນ້ອງເນາະ, ມີປວກ ແລ້ວກະໃບປະກາດຂອງນົງນ້ອຍນະ ເຊິ່ງວ່າຍັງບໍ່ໄດ້ເອົາໄປອັດເປັນແຂງໄວ້ເນາະພີ່ນ້ອງ, ມັນກໍຍັງເປັນໃບຢູ່ ແລະ ເຮັດໃຫ້ປວກນະກິນພີ່ນ້ອງ, ປວກກິນໃບປະກາດນະ ເຮັດໃຫ້ໃບປະກາດນະເສຍຫາຍ, ເສຍຫາຍແບບວ່າໃຊ້ງານບໍ່ໄດ້ເລີຍນະພີ່ນ້ອງ. ນົງນ້ອຍກໍຍັງນຶກເສຍໃຈມາຮອດທຸກວັນນີ້ເນາະ ທີ່ເຮົາໄດ້ຮ່ຳຮຽນມາຕັ້ງແຕ່ ປ.1 ຈົນຮອດ ມ.4 ແລ້ວມື້ໜຶ່ງນະ ເຮົາບໍ່ມີແນວໃບທີ່ຢັ້ງຢືນວ່າເຮົານະຮຽນຈົບ ປ.5 ແລ້ວກະຮຽນຈົບ ປ.4 ເນາະ, ເຊິ່ງວ່ານົງນ້ອຍບໍ່ມີເລີຍ, ບໍ່ມີແນວຢັ້ງຢືນວ່ານົງນ້ອຍຮຽນຈົບ ມ.4. ກໍເລີຍບໍ່ມີແນວທີ່ຈະໄປຍື່ນສະໝັກງານຢູ່ທີ່ປະເທດລາວຫັ້ນນະພີ່ນ້ອງ. ອັນນີ້ກໍຄືສາເຫດທີ່ນ້ອງນ້ອຍທຳງານຢູ່ລາວບໍ່ໄດ້ເນາະ ກໍເລີຍຕັດສິນໃຈມາທຳງານຢູ່ໄທ ຢູ່ກັບພີ່ຊາຍ ແລະ ກໍພີ່ສະໃພ້ເນາະ. ອີກຢ່າງໜຶ່ງເນາະພີ່ນ້ອງ ພີ່ນ້ອງ FC ກໍຫຼາຍຄົນກໍຖາມເຂົ້າມາວ່າ ນ້ອງນ້ອຍຢູ່ກັບໃຜຢູ່ທີ່ໄທເນາະ. ນ້ອງນ້ອຍຢູ່ກັບພີ່ສະໃພ້ ແລ້ວກະພີ່ຊາຍ ແລ້ວກະເປັນແຟນຂອງນ້ອງນ້ອຍເນາະ. ຄືນ້ອງນ້ອຍນະມີແຟນແລ້ວເດີພີ່ນ້ອງເອີຍ. ຄືວ່າເປັນຄົນທີ່ພີ່ຊາຍເພິ່ນຕິດຕໍ່ໃຫ້ເນາະ. ໃນຄລິບທີ່ນ້ອງນ້ອຍເຄີຍເວົ້າໄປວ່າ ພີ່ຊາຍຕິດຕໍ່ໃຫ້ເນາະ ກໍຄືເປັນຄົນທີ່ນ້ອງນ້ອຍຢູ່ກັບຕອນນີ້ເນາະພີ່ນ້ອງ. ຄືເຮົາກະສຶກສາດູໃຈກັນກັບປະມານເຂົ້າເດືອນທີ 3 ແລ້ວເນາະ. ແລ້ວກະນ້ອງນ້ອຍກະຕັດສິນໃຈເປັນແຟນກັນເນາະ ແລ້ວກະຢູ່ນຳກັນ ເຊິ່ງວ່າເຂົາກະຮັບນິໄສເຮົາໄດ້ເນາະ ແລ້ວເຮົາກະຮັບນິໄສເຂົາໄດ້ນະພີ່ນ້ອງ. ຊິມີຄລິບໜຶ່ງເນາະ ທີ່ເຫັນແຟນນ້ອງນ້ອຍ ກໍຄືເປັນຄລິບທີ່ໄປກິນລາບຍະໂສເນາະພີ່ນ້ອງ. ເຫັນແຂນແຟນນ້ອງນ້ອຍແຫຼະ ພີ່ນ້ອງ FC ຄິດວ່າເປັນແຂນຂອງພີ່ສະໃພ້ເນາະ. ທີ່ຈິງນະບໍ່ແມ່ນແຂນຂອງພີ່ສະໃພ້ພີ່ນ້ອງ ເປັນແຂນຂອງແຟນນ້ອງນ້ອຍເອງເນາະ. ກະປະມານນີ້ພີ່ນ້ອງ. ແລ້ວກະນ້ອງນ້ອຍກະຢູ່ໄທມາອາທິດທີ 3 ແລ້ວເນາະ. ໃນການເຮັດວຽກກະດີເບິດທຸກຢ່າງພີ່ນ້ອງເອີຍເນາະ. ພີ່ສະໃພ້ກະດີ ບໍ່ວ່າຈະເປັນນາຍຈ້າງເຮົາກະດີເນາະ ນິໄສດີ ແລ້ວກະແບບວ່າທຳງານກະໂອເຄພີ່ນ້ອງ. ນ້ອງນ້ອຍກະຕື່ນມາແຕ່ຕີ 5 ແລ້ວກະໄປເຊັກນ້ຳແຂງເນາະ ເຊັກອໍເດີ ແລ້ວກະຮັບໂທລະສັບ ແລ້ວກະຈົດເນາະ ແລ້ວກະສັ່ງງານເນາະພີ່ນ້ອງ. ນ້ອງນ້ອຍກະຖືວ່າເຮັດໄດ້ພີ່ນ້ອງ. ພີ່ໆ FC ຫຼາຍຄົນກະເວົ້າວ່າຢາກໃຫ້ແບ່ງແຍກກັບການຖ່າຍຄລິບ ແລ້ວກະການທຳງານເນາະ. ນ້ອງນ້ອຍກະຈະຖ່າຍຄລິບໃນຕອນທີ່ເວລາທີ່ນ້ອງນ້ອຍພັກເທົ່ານັ້ນເນາະພີ່ນ້ອງ. ຕອນນີ້ນ້ອງນ້ອຍກະພັກປະມານ 2 ຊົ່ວໂມງເນາະ ນ້ອງນ້ອຍກະມາຖ່າຍຄລິບ ມາຫາຖ່າຍຄລິບເນາະ. ຫຼັງຈາກນັ້ນນ້ອງນ້ອຍກະທຳງານພີ່ນ້ອງ. ນ້ອງນ້ອຍບໍ່ໄດ້ເອົາເລື່ອງງານ ແລະກະເລື່ອງຖ່າຍຄລິບມາປົນກັນເນາະ. ນ້ອງນ້ອຍກະເຂົ້າໃຈ ແລະກະຮູ້ວ່າເຮົາຄວນເກງໃຈນາຍຈ້າງ ແລະກະເກງໃຈພີ່ສະໃພ້ເນາະ ແລະກະເກງໃຈພີ່ຊາຍພີ່ນ້ອງ. ນ້ອງນ້ອຍກະຮູ້ໃນຈຸດໆນີ້ເນາະ. ເຮົາກະ ນ້ອງນ້ອຍກະຄິດຮອດໂຕກຽວເດ້ພີ່ນ້ອງ. ໂຕກຽວເພິ່ນແຊັດມາເນາະ ແຕ່ວ່ານ້ອງນ້ອຍກະອີ່ຕົນໂຕກຽວແບບທີ່ຢູ່ກັບແມ່ເນາະ ດູແລແມ່. ນ້ອງນ້ອຍກະຮູ້ສຶກວ່າ ໂຕກຽວກະຮູ້ສຶກວ່າຜອມລົງເນາະພີ່ນ້ອງ ແບບວ່າຮັບພາລະຫຼາຍຢ່າງ ກະຄືທຳກັບຂ້າວ ແລ້ວກະດູແລແມ່ ແລ້ວກະທຳງານບ້ານງານເຮືອນພີ່ນ້ອງ. ນ້ອງນ້ອຍກະເປັນຫ່ວງໃນຈຸດນີ້ເນາະ. ແຕ່ລະມື້ນ້ອງນ້ອຍກະຄິດຢູ່ໃນໃຈວ່າ ຄິດແບບວ່າ ຄິດເປັນຫ່ວງ ແລ້ວກະເປັນຫ່ວງສຸຂະພາບເນາະ ສຸຂະພາບແມ່ ແລ້ວກະສຸຂະພາບພີ່ສາວ. ສ່ວນໂຕນ້ອງນ້ອຍເອງນະ ນ້ອງນ້ອຍສາມາດທີ່ຈະເອົາຕົວເອງລອດໄດ້ພີ່ນ້ອງ. ຄືແຕ່ລະມື້ຕອນນີ້ເນາະ ທາງພະນັກງານເຮົາກະຍັງບໍ່ພໍເນາະພີ່ນ້ອງ. ນ້ອງນ້ອຍກະເປັນສະໝຽນເນາະ ແລ້ວກະມີພີ່ສະໃພ້ ແລ້ວກະເປັນສະໝຽນອີກ. ຊ່ວງນີ້ນ້ອງນ້ອຍກະຊິມີໂອທີທຸກວັນເນາະພີ່ນ້ອງ. ຈະມີໂອທີທຸກວັນເນາະ ໄດ້ວັນລະ 60 ບາດ. ແລ້ວກະຖ້າເຮົາໄດ້ສະໝຽນອີກຄົນໜຶ່ງມາ ເຮົາກະຊິບໍ່ໄດ້ເຮັດໂອທີເນາະ. ບາງມື້ຖ້າມີອໍເດີມາຫຼາຍໆເນາະ ເຮົາກະຊິມີໂອທີ ມີເງິນໄປຊື້ກັບເຂົ້າເນາະພີ່ນ້ອງ. ນ້ອງນ້ອຍກະລອງເຮັດໄປ ແຕ່ວ່າທີ່ທຳງານພີ່ນ້ອງ ເພິ່ນເປັນຄົນແບບສົ່ງນ້ຳແຂງເນາະ ກະຖືວ່າເພື່ອນຮ່ວມງານກະຖືວ່າດີ ພີ່ສະໃພ້ກະຖືວ່າດີ ນາຍຈ້າງທີ່ເພິ່ນຮັບເຂົ້າທຳງານເປັນເຮຍກະດີພີ່ນ້ອງ. ແບບບໍ່ມີຂໍ້ເສຍເນາະ ທີ່ນ້ອງນ້ອຍຢູ່ໄທຕອນນີ້ ກໍຖືວ່າມີຄວາມສຸກດີ. ຖ້າມີແນວໃດເນາະ ແບບວ່ານ້ອງນ້ອຍກໍຊິມາອັບເດດໃຫ້ພີ່ນ້ອງ FC ໄດ້ຟັງ ໄດ້ຮູ້ນຳກັນເນາະພີ່ນ້ອງ. ຄືພີ່ນ້ອງ FC ທ່ານໃດທີ່ເພິ່ນຢາກມາຫາ ຫຼືວ່າມາຫຼິ້ນກັບນ້ອງນ້ອຍ ກະຕິດຕໍ່ມາກ່ອນເດີພີ່ນ້ອງເອີຍ ເພາະວ່າຊ່ວງນີ້ນ້ອງນ້ອຍງານຫຼາຍເນາະ ງານຫຼາຍ ແລ້ວກະເຄຍອໍເດີ ເຄຍອີ່ຫຍັງຫຼາຍຢ່າງເນາະ. ທາງຫຼັງນ້ອງນ້ອຍກໍຊິເປັນຖັງນ້ຳແຂງທີ່ເພິ່ນໃຫ້ຄົນໄປເຊົ່າ ເຊົ່າແບບວ່າຈັດງານນູ້ນນີ້ນັ້ນເນາະພີ່ນ້ອງ. ປະມານນີ້ເລີຍ ຕອນນີ້ກະໃກ້ຊິຮອດເວລາທຳງານແລ້ວໄດ໋ພີ່ນ້ອງເອີຍ. ນ້ອງນ້ອຍກະຊິໄດ້ໄປທຳງານຕໍ່ແລ້ວເນາະ. ຄິດຮອດເປົາເປົານຳພີ່ນ້ອງ. ນ້ອງນ້ອຍຄິດຮອດເປົາເປົາວ່າ ໂອ້ ຊິເປັນຈັ່ງໃດເດ້ເປົາເປົາເນາະ. ນ້ອງນ້ອຍຊິເວົ້າຫຍັງກະ ດຽວນີ້ນ້ອງນ້ອຍກໍຂີ້ລືມໜ້ອຍໜຶ່ງໄດ໋ພີ່ນ້ອງເອີຍ ເພາະວ່າງານທີ່ນ້ອງນ້ອຍທຳນະ ເປັນງານທີ່ໃຊ້ສະໝອງເນາະ. FC ຫຼາຍຄົນກະເປັນຫ່ວງເນາະ ເປັນຫ່ວງວ່ານ້ອງນ້ອຍຊິເອົາເລື່ອງງານມາປົນກັບເລື່ອງຖ່າຍຄລິບເນາະ. ເຊິ່ງວ່ານ້ອງນ້ອຍກະຮູ້ດີວ່າເລື່ອງງານກັບເລື່ອງຖ່າຍຄລິບນະ ມັນຄົນລະຢ່າງກັນເນາະພີ່ນ້ອງ. ເລື່ອງສຸຂະພາບແມ່ກະຍັງເປັນຫ່ວງຢູ່ພີ່ນ້ອງເອີຍ. ແມ່ເພິ່ນກະບໍ່ຍອມໄປຫາໝໍເນາະ ເພິ່ນກະຢ້ານພີ່ນ້ອງ. ນ້ອງນ້ອຍກະຈັກຊິເຮັດແນວໃດ. ນ້ອງນ້ອຍຊິເວົ້າຫຍັງນາມື້ກີ້ນີ້ ລືມແລ້ວພີ່ນ້ອງເອີຍ. ຈັກຊິເວົ້າອີ່ຫຍັງແດ່. ຄືຕອນນີ້ນະ ນ້ອງນ້ອຍນະຄິດຮອດກັບເຂົ້າຢູ່ທາງບ້ານເຮົາແຮງພີ່ນ້ອງ. ກັບເຂົ້າຢູ່ທາງໄທນະ ເລື່ອງແຊບນະແຊບເນາະ ແຕ່ວ່າມັນເປັນອາຫານທີ່ເຮົາບໍ່ຄ່ອຍຄຸ້ນເຄີຍພີ່ນ້ອງ. ເປັນອາຫານໄທທີ່ເປັນແບບວ່າຜັດກະເພົາ ເປັນພວກຕົ້ມຍຳ ເປັນພວກຜັດຜັກ ເປັນພວກໝູ ພວກໄກ່ນະ ນ້ອງນ້ອຍກິນມາເບິດແລ້ວພີ່ນ້ອງເອີຍ. ນ້ອງນ້ອຍກໍຄິດຮອດແຈ່ວກົບ ຄິດຮອດແກງໜໍ່ໄມ້ພີ່ນ້ອງ. ແກງໜໍ່ໄມ້ນີ້ ນ້ອງນ້ອຍບໍ່ໄດ້ກິນດົນແລ້ວເດ້ພີ່ນ້ອງເອີຍ. ດົນແບບຕັ້ງແຕ່ງານດອງສາວສຸກເນາະ. ກໍຄິດຢາກຢູ່ພີ່ນ້ອງ ຄິດຢາກອາຫານບ້ານເຮົາເນາະ. ເຮົາກໍເປັນຄົນຕ່າງຖິ່ນ ໄກບ້ານໄກເຮືອນມາພີ່ນ້ອງເອີຍ. ຫຼາຍຄົນກະ ທີ່ເພິ່ນມາທຳງານຢູ່ແຖວນີ້ກະເປັນຄົນຕ່າງຈັງຫວັດເນາະ. ຄືເພື່ອນທີ່ທຳງານນະກະຈະມີຄົນແມ່ฮ่ອງສອນນຳ ຢູ່ທາງພາກເໜືອເນາະ ກະຫຼາຍທີ່ເຮັດວຽກນຳກັນ. ເອົ້າ ພີ່ນ້ອງ ບາດນີ້ນ້ອງນ້ອຍກະຊິຂໍໂຕໄປທຳງານກ່ອນເດີ. ບາດນີ້ຮອດເວລາເຂົ້າງານແລ້ວເນາະ. ຄືຄິດວ່າເດືອນໜ້າເນາະ ນ້ອງນ້ອຍຊິກັບໄປຢ້ຽມແມ່ຫວາເນາະພີ່ນ້ອງ. ເພາະວ່າ ຄືວ່າແຫຼະ ເຮົາກະມີແມ່ຄົນດຽວພີ່ນ້ອງ. ນ້ອງນ້ອຍກະຊິເຮັດໃຫ້ເຕັມທີ່ ແລ້ວກະເຮັດໃຫ້ດີທີ່ສຸດເນາະ ສຳລັບລູກຄົນໜຶ່ງຈະເຮັດໄດ້ເນາະພີ່ນ້ອງ. ນ້ອງນ້ອຍກະ ເດືອນໜ້ານ້ອງນ້ອຍກະຕັ້ງໃຈວ່າ ຂໍອະນຸຍາດຈາກເຮຍແລ້ວເນາະວ່າ ເດືອນໜ້ານ້ອງນ້ອຍຊິກັບເມືອຢ້ຽມແມ່ເນາະ ປະມານ 3 ວັນພີ່ນ້ອງ. ເຮຍເພິ່ນກະໃຈດີເນາະ ເພິ່ນເວົ້າວ່າໃຫ້ກັບໄດ້ພຽງແຕ່ 3 ວັນເທົ່ານັ້ນເນາະ. ນ້ອງນ້ອຍກະດີໃຈຫຼາຍທີ່ເພິ່ນອະນຸຍາດໃຫ້ນ້ອງນ້ອຍກັບບ້ານ ເພາະວ່າຄົນທີ່ທຳງານເນາະ ກະມີຫຼາຍຄົນພີ່ນ້ອງທີ່ມາຊ່ອຍກັນເນາະ. ເວົ້າເລື່ອງແບບວ່າ ເວົ້າເລື່ອງແຟນຊະເນາະ ນ້ອງນ້ອຍນະມີແຟນແລ້ວກະຈິງເນາະພີ່ນ້ອງ ແຕ່ເຮົາກະແບບ ກ່ອນທີ່ບ່າວອາຍຢາກຕິດຕໍ່ໃຫ້ກະຄື ຄົນທີ່ບ່າວອາຍຕິດຕໍ່ໃຫ້ນະເປັນຄົນລາວເດີພີ່ນ້ອງ ເປັນຄົນລາວ ເປັນຄົນບໍລິຄຳໄຊເນາະ ເປັນບໍລິຄຳໄຊ ເປັນຜູ້ສາວຫຼັກ 20 ພີ່ນ້ອງ ທີ່ເພິ່ນມາທຳງານຄົນດຽວເນາະ ຢູ່ທີ່ຕະຫຼາດແຟດ 3. ນິໄສດີພີ່ນ້ອງ ອັດທະຍາໄສດີເນາະ ແລ້ວກະໄມ່ຈູ້ຈີ້ຈຸກຈິກ ແລ້ວກະໄມ່ຂີ້ບົ່ນເນາະພີ່ນ້ອງ. ບ່າວອາຍກະເລີຍແບບວ່າ ຢາກໃຫ້ມີຄູ່ທີ່ມາຢູ່ນຳກັນ ແລ້ວກະມາແບບວ່າ ຄືເພິ່ນນະເປັນຄົນທີ່ແບບ introvert ເນາະພີ່ນ້ອງ. Introvert ກໍຄືແບບມັກຢູ່ຄົນດຽວ ແບບວ່າ ແບບຕອນຢູ່ຄົນດຽວນະ ເປັນຄົນທີ່ຄິດຫຼາຍນະພີ່ນ້ອງ. ນ້ອງນ້ອຍກໍເລີຍແບບວ່າ ຄິດສົງສານເພິ່ນເນາະ ຮັກນຳ ແລ້ວກໍສົງສານນຳພີ່ນ້ອງ ບໍ່ຢາກໃຫ້ເພິ່ນແບບຢູ່ຄົນດຽວ ແບບມີຄວາມຄິດຫຼາຍຫັ້ນນະເນາະ. ຕອນນີ້ເຮົາກະຢູ່ນຳກັນມາ ກະໄດ້ໃຊ້ຊີວິດຢູ່ຮ່ວມກັນ ກະຖືວ່າໂອເຄເນາະ. ເພິ່ນກະເຂົ້າໃຈທາງເຮົາ ແລ້ວກະເຮົາກະເຂົ້າໃຈທາງເພິ່ນເນາະ. ເຊິ່ງວ່າຕອນທີ່ນ້ອງນ້ອຍຊິມາໄທເນາະ ນ້ອງນ້ອຍກະໄດ້ກັບບ້ານໄປນຳເພິ່ນມື້ໜຶ່ງເນາະພີ່ນ້ອງ ໄປຫາຄອບຄົວເພິ່ນເນາະ ເພາະວ່າເພິ່ນກະບໍ່ໄດ້ເມືອບ້ານມາກະຫຼາຍເດືອນແລ້ວນະພີ່ນ້ອງ. ນ້ອງນ້ອຍກະເລີຍຖືໂອກາດເມືອບ້ານເພິ່ນນຳເນາະ ເມືອເຈີພໍ່ເຈີແມ່ ເຈີອ້າຍນ້ອງເພິ່ນເນາະ ກະຖືວ່າໂອເຄພີ່ນ້ອງ. ແຕ່ວ່າຫຼັກ 20 ນະໄກແຮງພີ່ນ້ອງເອີຍ. ດຽວໂອກາດໜ້າ ຖ້ານ້ອງນ້ອຍໄດ້ກັບໄປບ້ານຫຼັກ 20 ອີກ ນ້ອງນ້ອຍຊິຖ່າຍໃຫ້ເບິ່ງເນາະວ່າເປັນຈັ່ງໃດເນາະ. ຫຼັກ 20 ນະເປັນຖິ່ນຂອງຄຳເນາະພີ່ນ້ອງ ຄືຊາວບ້ານເພິ່ນຊິເຮັດອາຊີບຂຸດຄຳໄປຮ່ອນຫັ້ນນະພີ່ນ້ອງ ໄປຮ່ອນຂາຍເນາະ. ດຽວຖ້າມີໂອກາດນ້ອງນ້ອຍຊິເມືອຖ່າຍໃຫ້ເບິ່ງພີ່ນ້ອງເອີຍ. ແບບຢາກໃຫ້ພີ່ນ້ອງ FC ຫາຍຫ່ວງເນາະ ແລະກະແມ່ວ່າກະຢາກໃຫ້ຫາຍຫ່ວງກັບນ້ອງນ້ອຍເນາະ. ນ້ອງນ້ອຍກະຖືວ່າປັບສະພາບໄດ້ 100 ເປີເຊັນພີ່ນ້ອງເອີຍ. ນ້ອງນ້ອຍກະຮູ້ສຶກວ່າຕົວເອງມີນ້ຳມີນວນຂຶ້ນໜ້ອຍໜຶ່ງເນາະ ແບບຄືຕອນຢູ່ບ້ານກະຮູ້ສຶກວ່າຜອມເນາະພີ່ນ້ອງ. ຢູ່ນີ້ມັນກະຖືວ່າແນວຢູ່ແນວກິນກະສະດວກສະບາຍເນາະ. ຕະຫຼາດກະຢູ່ໃກ້ພີ່ນ້ອງເອີຍ ມື້ໜຶ່ງກະ 60 ບາດ ກະນ້ອງນ້ອຍກະຊິຊື້ກິນໄປປະມານ 50 ບາດເນາະ 10 ບາດແລ້ວກະເກັບໄວ້ພີ່ນ້ອງ. ສຳລັບຄລິບນີ້ເນາະ ນ້ອງນ້ອຍກະຊິຂໍຕົວລາໄປກ່ອນພີ່ນ້ອງເອີຍ. ຈັ່ງໃດກະຝາກພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນເນາະ ກົດໄລ ກົດແຊ ກົດຕິດຕາມ ເປັນກຳລັງໃຈໃຫ້ນ້ອງນ້ອຍ ໂດຍການບໍ່ກົດຂ້າມໂຄສະນາເດີເນາະ. ຄອບຄົວສາວລາວເຊໂນແຟມິລີກະຍັງຄືເກົ່າພີ່ນ້ອງ ຮັກແພງກັນຄືເກົ່າເນາະ. ຈັ່ງໃດກະຕິດຕາມຄລິບຕໍ່ໄປເດີ ພົບພໍ້ກັນໃໝ່ຄລິບໜ້າ. ສະບາຍດີ ບາຍບາຍ.